ມື້ນີ້ທາງວາລາກະຊິໄດ້ມາຕິດຕາມເບິ່ງເນາະ ຄອບຄົວສາວລີພີ່ນ້ອງເອີຍ. ຫຼັງຈາກຊ່າງເພິ່ນຍົກຍໍເຮືອນເນາະ ຍົກຍໍເສັດແລ້ວ. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ ເຮັດຫຍັງກິນແຕ່ເຊົ້າເລີຍ? ກິນຂຽດ. ກິນຂຽດ. ໜໍ່ໄມ້ນີ້ຫາແຕ່ວານນີ້ພວກນີ້. ຫາແຕ່ວານກໍກິນຕອນທ່ຽງ. ຫາແຕ່ວານກິນຕອນທ່ຽງ. ໂດຍ. ເປັນໃດ ຊ່າງບໍ່ມາບໍ່ມື້ນີ້? ມັນບໍ່ເຫັນ. ບໍ່ເຫັນເນາະ. ບໍ່ເຫັນແລ້ວກະເຮັດຖົມຖ້າຊ່າງເດີນີ້. ເຈົ້າຕ້ອງຖົມຂຶ້ນສູງໆເລີຍເດີ. ໂດຍ. ໃຫ້ມັນພຽງເສົາໂຕນັ້ນ. ຖົມເບິດເລີຍນີ້. ນີ້ມັນຕ່ຳເດີ. ໂດຍ. ເວລາຝົນຕົກມາ ນ້ຳມັນຊິຜ່ານມານີ້ໄດ໋. ມັນຊິຜ່ານຕາລ່າງເຈົ້າ ເຈົ້າຊິຢູ່ບໍ່ໄດ້ເດີ. ໂດຍ. ພາກັນຖົມໂລດແຕ່ລະມື້. ໂດຍ ເລີ່ມຊິເຮັດ. ເລີ່ມເຮັດແລ້ວເດີ. ໂດຍ. ເຮັດຖ້າຊ່າງເພິ່ນເດີ. ໂດຍ. ບາງເທື່ອຊ່າງເພິ່ນຄາວຽກເນາະ ພະລາກໍຕ້ອງໂທໄປຄຸຍກ່ອນວ່າ ຜູ້ເພິ່ນຄາຫຍັງພີ່ນ້ອງເອີຍ. ກິນຫຍັງຫັ້ນນະ? ຕົ້ມຂຽດ? ບໍ່ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຕົ້ມໜໍ່ໄມ້. ໜໍ່ໄມ້ໄພບ້ານ. ໄປຫາໃນໃສ? ນີ້. ໂອ້ ຄືໄດ້ເນາະ ໜໍ່ບັກໃຫຍ່ເນາະ. ໂດຍ. ກໍດຽວນີ້ກິນຕະຫຼອດເລີຍເນາະ. ກິນຕະຫຼອດ. ທັງໜໍ່ທັງແໜງ. ວານນີ້ລະກິນໜໍ່ໄມ້. ວານນີ້ກິນໜໍ່ໄມ້. ໂດຍ. ຂອງແຊບຕົວນີ້. ນ້ອຍນັກລະຊິໄດ້ກິນໜໍ່ໄມ້ຍາມນີ້ເນາະ. ໂດຍ. ມັນຍາມແລ້ງພີ່ນ້ອງເອີຍ. ມັນບໍ່ຄືຍາມອັນນັ້ນໃດ໋ ຍາມຝົນນີ້ຫຼາຍໜໍ່ໄມ້ເນາະ. ຫຼາຍ. ຂ່າວດີນຳກັນຕິລະ ໄປໃສນະ? ໄປກິນນ້ຳ. ກິນນ້ຳ. ຂ່າວດີກໍຄືທາງພໍ່ຕູ້ແມ່ຕູ້ເພິ່ນຊິຊື້ເຂົ້າສານໃຫ້ເດີ. ໂດຍ. ເຂົ້າສານຢູ່ປະມານສີ່ສອບເດີ. ໂດຍ. ຫ້າຫົກສອບ ຫົກສອບກໍຄືເພິ່ນ ອັນນ່າ ໃຫ້ວາລານຳແດ່ສອງສອບເດີ. ໂດຍ. ແລ້ວກໍເພິ່ນຊິໃຫ້ຊື້ເປັນອັນ ນ້ຳປູນ້ຳປາ ປາແດກ ປາກະປົງກະປ໋ອງເນາະ. ແລ້ວເຮົາຊິຈັດການໃຫ້ເດີ. ມາແຈ້ງຂ່າວດີກ່ອນ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ທາງວາລາກະຊິໄດ້ມາຕິດຕາມເບິ່ງເນາະ ຄອບຄົວສາວລີພີ່ນ້ອງເອີຍ. ຫຼັງຈາກຊ່າງເພິ່ນຍົກຍໍເຮືອນເນາະ ຍົກຍໍເສັດແລ້ວ ກະຊິອອກມາປະມານນີ້ແຫຼະພີ່ນ້ອງເອີຍ. ເນາະ ແຕ່ວ່າຊ່າງເຂົາບໍ່ຮູ້ໄປໃສພີ່ນ້ອງເອີຍ. ຫຼັງຈາກເພິ່ນເຮັດແລ້ວແລ້ວກະ ທາງວາລາກະຊິມາແນະນຳທາງສາວລີເພີ່ມເຕີມອີກເດີ. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ ເຮັດຫຍັງກິນແຕ່ເຊົ້າເລີຍ? ກິນຂຽດ. ກິນຂຽດ. ໜໍ່ໄມ້ນີ້ຫາແຕ່ວານນີ້ພວກນີ້. ຫາແຕ່ວານກໍກິນຕອນທ່ຽງ. ຫາແຕ່ວານກິນຕອນທ່ຽງ. ໂດຍ. ເປັນໃດ ຊ່າງບໍ່ມາບໍ່ມື້ນີ້? ມັນບໍ່ເຫັນ. ບໍ່ເຫັນເນາະ. ບໍ່ເຫັນແລ້ວກະເຮັດຖົມຖ້າຊ່າງເດີນີ້. ເຈົ້າຕ້ອງຖົມຂຶ້ນສູງໆເລີຍເດີ. ໂດຍ. ໃຫ້ມັນພຽງເສົາໂຕນັ້ນ. ຖົມເບິດເລີຍນີ້. ນີ້ມັນຕ່ຳເດີ. ໂດຍ. ເວລາຝົນຕົກມາ ນ້ຳມັນຊິຜ່ານມານີ້ໄດ໋. ມັນຊິຜ່ານຕາລ່າງເຈົ້າ ເຈົ້າຊິຢູ່ບໍ່ໄດ້ເດີ. ໂດຍ. ພາກັນຖົມໂລດແຕ່ລະມື້. ໂດຍ ເລີ່ມຊິເຮັດ. ເລີ່ມເຮັດແລ້ວເດີ. ໂດຍ. ເຮັດຖ້າຊ່າງເພິ່ນເດີ. ໂດຍ. ບາງເທື່ອຊ່າງເພິ່ນຄາວຽກເນາະ ພະລາກໍຕ້ອງໂທໄປຄຸຍກ່ອນວ່າ ຜູ້ເພິ່ນຄາຫຍັງພີ່ນ້ອງເອີຍ. ເຮັດເນາະ ແຕ່ເຊົ້ານີ້ກໍແດດແຮງກໍພັກຜ່ອນ. ແລງ ເຮັດຕອນເຊົ້າຕອນແລງເອົາ. ໂດຍ. ເຮັດແຕ່ເຊົ້າຕື່ນເດິກໆກໍໄດ້ຢູ່. ໂດຍ. ມື້ລະຫ້າລົດຊະ ເຊົ້າຫ້າ ແລງຫ້າ. ໂດຍ. ກະມັນກໍແລ້ວເອົາເອງດອກເນາະ. ໂດຍ ແມ່ນແລ້ວ. ເຮັດກັບລູກຫັ້ນແຫຼະ ຫຼາຍໆຄົນເດີ. ໂດຍ. ກິນຫຍັງນະ? ຕົ້ມຂຽດ? ບໍ່ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຕົ້ມໜໍ່ໄມ້. ໜໍ່ໄມ້ໄພບ້ານ. ໄປຫາໃນໃສ? ນີ້. ໂອ້ ຄືໄດ້ເນາະ ໜໍ່ບັກໃຫຍ່ເນາະ. ໂດຍ. ກໍດຽວນີ້ກິນຕະຫຼອດເລີຍເນາະ. ກິນຕະຫຼອດ. ທັງໜໍ່ທັງແໜງ. ວານນີ້ລະກິນໜໍ່ໄມ້. ວານນີ້ກິນໜໍ່ໄມ້. ໂດຍ. ຂອງແຊບຕົວນີ້. ນ້ອຍນັກລະຊິໄດ້ກິນໜໍ່ໄມ້ຍາມນີ້ເນາະ. ໂດຍ. ມັນຍາມແລ້ງພີ່ນ້ອງເອີຍ. ມັນບໍ່ຄືຍາມອັນນັ້ນໃດ໋ ຍາມຝົນນີ້ຫຼາຍໜໍ່ໄມ້ເນາະ. ຫຼາຍ. ຍາມຝົນນະຫຼາຍ. ຍາມຝົນກໍແຮງຫຼາຍ ຍາມນີ້ກໍຍັງຄ່ອຍ ໄປຫາຍັງໄດ້ກິນ. ໄປທາງໃດລະ ລູກໆ ໄປໃສເບິດລະ? ລູກເຂົານີ້. ອັນນ່າ ມື້ນີ້ຊິມາແຈ້ງຂ່າວດີເດີ. ໂດຍ. ພໍ່ຕູ້ແມ່ຕູ້ຫັ້ນແຫຼະເດີ. ໂດຍ. ໄດ້ຍິນບໍ່? ມາຟັງຂ່າວດີນຳກັນຕິລະ ໄປໃສນະ? ໄປກິນນ້ຳ. ກິນນ້ຳ. ຂ່າວດີກໍຄື ທາງພໍ່ຕູ້ແມ່ຕູ້ເພິ່ນຊິຊື້ເຂົ້າສານໃຫ້ເດີ. ໂດຍ. ເຂົ້າສານຢູ່ປະມານສີ່ສອບເດີ. ໂດຍ. ຫ້າຫົກສອບ ຫົກສອບກໍຄືເພິ່ນ ອັນນ່າ ໃຫ້ວາລານຳແດ່ສອງສອບເດີ. ໂດຍ. ແລ້ວກໍເພິ່ນຊິໃຫ້ຊື້ເປັນອັນ ນ້ຳປູນ້ຳປາ ປາແດກ ປາກະປົງກະປ໋ອງເນາະ ແລ້ວເຮົາຊິຈັດການໃຫ້ເດີ. ມາແຈ້ງຂ່າວດີກ່ອນ. ໂດຍ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ ເນາະ. ດີໃຈ. ດີໃຈຫຼາຍບໍ່? ດີໃຈຫຼາຍ. ດີໃຈຫຼາຍແຫຼະ ອັນ ລະຫວ່າງເຈົ້າກັບນ້ອງເຈົ້າ ເພິ່ນວ່າໃຜອັນເວົ້າພາສາລາວ ໃຜທ່ອງບົດທ່ອງໄດ້ແຫຼະ ເພິ່ນຊິໃຫ້ເງິນພິເສດ ໃຜຊິເອົາ? ເອົາ ເຂົາເວົ້າກະ ລູກເອີຍ ເຂົ້າໂຮງຮຽນເດີ ແມ່ຕູ້ພໍ່ຕູ້ມັນຊິໃຫ້ເງິນ ຈົນດີໃຈ. ແລ້ວເຂົ້າບໍ່ລະບັດນີ້? ເຂົ້າ. ເພິ່ນຊິໃຫ້ພິເສດໃດ໋. ໂດຍ. ບໍ່ເວົ້າມັນແໝ ຂ້ອຍກໍບອກເພິ່ນ ໂດຍ ເພິ່ນຊິໃຫ້ເງິນ. ໂດຍ. ເວົ້າມັນຫາມັນບໍ່ໄດ້ເດີ. ໂດຍ. ເພິ່ນຊິໃຫ້ເງິນນະຊິ ບອກລູກບອກຫຼານນຳແດ່ ບອກລູກນຳແດ່ ເວລາເຈົ້າໂດຍ ແລ້ວກໍເພິ່ນ ເວລາຜູ້ໃຫຍ່ ອັນນ່າ ຜູ້ມີພະຄຸນຄືເຮົາຊີ້ແຫຼະ ເພິ່ນເນາະ. ໂດຍ. ເພິ່ນຜູ້ທີ່ມີພະຄຸນກັບເຮົາເນາະ. ໂດຍ. ແມ່ນແລ້ວ. ໂອ້ ອັນນີ້ກໍໄດ້ຍ້ອນແມ່ຕູ້ພໍ່ຕູ້. ນັ້ນແຫຼະ. ແມ່ທ່ອນແກ້ວ ແມ່ຕູ້ຢົດເອກໍຫຼາຍແລ້ວ. ນັ້ນແຫຼະ ກໍຍັງວ່າ ໂດຍ. ໄດ້ຍ້ອນເພິ່ນຊີ້ເດີ. ໂດຍ. ແມ່ນວ່າ ຂໍໂທດຂໍອະໄພນຳເນາະ ໝາຍຄວາມວ່າໄດ້ຍ້ອນມັນບໍ່ໄດ້ໃດ໋. ໂດຍ. ບໍ່ໃຫ້ເວົ້າຊັ້ນເດີ. ໂດຍ. ຂໍໂທດຂໍອະໄພນຳເດີ. ໂດຍ. ພໍ່ໆແມ່ໆເນາະ. ໂດຍ. ເນາະ. ອັນນີ້ກໍຄືເຮົາຢາກແນະນຳເພິ່ນເວົ້າໃນທາງທີ່ມັນຖືກເນາະ. ໂດຍ. ແຕ່ຊຸມເຈົ້າເວົ້າພາສາຊຸມເຈົ້າວ່າຊີ້ເນາະ ຮ້ອງພໍ່ຮ້ອງແມ່ກໍມຶງມັນວ່າຊີ້ບໍ່? ໂດຍ. ເວົ້າວ່າຊີ້ບໍ່? ໄມ່ໃຊ່. ເຈົ້າຮ້ອງພໍ່ຮ້ອງແມ່ກໍວ່າຊີ້ບໍ່? ແມ່ນນະ? ແມ່ນແລ້ວ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ນັ້ນແຫຼະ ກໍມາແຈ້ງຂ່າວດີໄວ້ເນາະ. ໂດຍ. ແຕ່ວ່າທາງວາລາກະຊິໄດ້ໄປເຮັດພາລະກິດກ່ອນເດີ. ໂດຍ. ພຸ້ນແຫຼະ ຫຼັງຈາກມາພຸ້ນແຫຼະເນາະ. ໂດຍ. ໃນຊ່ວງວັນທີ 11 12 ເນາະ. ໂດຍ. 12 ກໍໄດ້ມາ 13 ກໍຊິໄປເຮັດບຸນອີກ ເຮັດບຸນ ອັນນ່າ ເຮັດພວກທົ່ງພວກທາດນຳພໍ່ນຳແມ່ເດີ. ໂດຍ. ທາງວາລາກໍໄດ້ ໃນມື້ຂຶ້ນປີໃໝ່ເນາະ. ອັນນີ້ກໍໃກ້ຊິຮອດປີໃໝ່ລາວແລ້ວແຫຼະ ຍັງອີກສອງມື້ສາມມື້ນີ້ແຫຼະພີ່ນ້ອງເອີຍເນາະ. ປີໃໝ່ນີ້ ຮອດວັນຈັນ. ວັນຈັນປີໃໝ່ເລີ່ມ. ໂດຍ. ປີໃໝ່ລາວກໍຂໍ ອັນນ່າ ສະບາຍດີປີໃໝ່ເນາະ. ໂດຍ. ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະທາງໃນ ແລະ ຕ່າງປະເທດເນາະ. ໂດຍ. ສະບາຍດີປີໃໝ່ພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ປີໃໝ່ລາວເຮົາເນາະ ຢູ່ທາງນີ້ກໍໄດ້ເນາະ. ໂດຍ. ເອົາ ກໍຂໍໃຫ້ປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທາງພໍ່ໆແມ່ໆກໍໄດ້. ໂດຍ. ທາງເອື້ອຍທາງອ້າຍເພິ່ນເນາະ ຢູ່ທາງອາເມລິກາ. ໂດຍ. ເນາະ. ຮອດປີໃໝ່ຂ້ອຍຊິເວົ້າ. ໂດຍ. ຂ້ອຍບໍ່ລືມ. ໂດຍ. ບຸນຄຸນແມ່ຕູ້ພໍ່ຕູ້. ໂດຍ. ນັ້ນແຫຼະ ປີໃໝ່ນີ້ກະຂໍອວຍພອນໃຫ້ເພິ່ນທຸກໆທ່ານເດີ. ໂດຍ. ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນຄືກັນຫັ້ນແຫຼະ. ໂດຍ. ວາລາກະ ອັນນ່າ ດີມົກດີໃຈພີ່ນ້ອງເອີຍເນາະ ແລ້ວກະ ໂດຍ. ຂໍຂອບບຸນຂອບຄຸນທີ່ຜ່ານມາເນາະ ປີໃໝ່ນີ້. ໂດຍ. ກະທັງແມ່ຕູ້ USA ແມ່ຕູ້ນົງ ຄຳບຸນເຮືອງ ແມ່ທ່ອນແກ້ວ ແລ້ວກະທັງເອື້ອຍໆອ້າຍໆທາງອາເມລິກາເນາະ ແຕ່ທັງເອື້ອຍລິຊາເນາະ. ໂດຍ. ເພິ່ນ ເຈົ້າ ຜູ້ທີ່ມີພະຄຸນຊ່ວຍເຫຼືອ ອັນນ່າ ເພື່ອນມະນຸດດ້ວຍກັນເນາະ ຄືຊ່ວຍເຫຼືອຄອບຄົວທຸກຍາກເນາະ ກໍຂໍໃຫ້ເພິ່ນ ອັນນ່າ ປີໃໝ່ນີ້ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ປາສະຈາກໂລກໄພໄຂ້ເຈັບເນາະ. ໂດຍ. ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເດີ ສາທຸ ບຸນຮັກສາ ເທວະດາຄຸ້ມຄອງໝູ່ເຈົ້າເດີ ສາທຸ ສາທຸ ຂໍໃຫ້ຢູ່ຊຸ່ມກິນເຢັນເບິດສູ່ຜູ້ສູ່ຄົນ ລ່ຳລວຍກັນເບິດສູ່ຜູ້ສູ່ຄົນເນາະ ມີເງິນທອງຫຼັ່ງໄຫຼເຂົ້າມາບໍ່ຂາດສາຍເນາະ. ໂດຍ. ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີເນາະ ເງິນຊຸມເຈົ້າເປັນເງິນແກ້ວເງິນທິບເດີ ທານໄປແລ້ວກະໃຫ້ເປັນຂອງຊຸມເຈົ້າຄືເກົ່າ ໄຫຼເຂົ້າມາຕອບແທນຊຸມເຈົ້າໝື່ນເທົ່າເນາະ ແສນເທົ່າ ລ້ານລ້ານເທົ່າ ເປັນມະຫາເສດຖີ ສາທຸ ສາທຸເດີ. ໂດຍ. ເນາະ. ທາງຜູ້ໃຫຍ່ເພິ່ນກະ ປີໃໝ່ກະບໍ່ຮູ້ຊິເຮັດຈັ່ງໃດພີ່ນ້ອງ ບໍ່ມີຫຍັງຊິຕອບບຸນແທນຄຸນເພິ່ນລະ ມີແຕ່ມືສິບນິ້ວ ແລ້ວກະ ໂດຍ ຄຳປາກຄຳເວົ້ານີ້ແຫຼະເນາະ. ໂດຍ ເວົ້າຜິດພາດປະການໃດຂໍໂທດຂໍອະໄພນຳເດີ ພໍ່ໆແມ່ໆເນາະ. ໂດຍ ມີທັງຖືກໃຈແດ່ບໍ່ຖືກໃຈແດ່ ກໍຕ້ອງຂໍໂທດຂໍອະໄພເນາະ. ໂດຍ ທາງສາວລີກະຄືກັນເດີ. ໂດຍ ເຈົ້າກະເວົ້າຜິດພາດປະການໃດກໍຂໍໂທດຂໍອະໄພເພິ່ນເນາະ ປີໃໝ່ແລ້ວເນາະ. ໂດຍ ເອົາ ກະມີແຕ່ວ່າຕັ້ງໃຈສູ້ໃໝ່ ເຫັນເຮືອນເຫັນຊານ ໝູ່ລູກຫຼັງບັກໃຫຍ່ໜຶ່ງເນາະ. ອັນນີ້ຫາເທວະບຸດເທວະດາອົງຈິງໆແດ່ນີ້ ຊ່ອຍເຫຼືອເຈົ້ານີ້ແມ່ນບໍ່? ແມ່ນແລ້ວ ເຈົ້າເວົ້າ. ແມ່ນ ໃນເມື່ອເພິ່ນ ອັນນີ້ກໍຂ້ອຍຢາກແນະນຳເຈົ້າເດີ ບໍ່ແມ່ນວ່າບອກສອນເຈົ້າເດີ. ໂດຍ ຖ້າສິ່ງໃດເນາະ ທີ່ເພິ່ນໃຫ້ວາລາມາແນະນຳ ວາລາຈະມາບອກເຈົ້າເດີ. ໂດຍ ບອກ ວາລາບໍ່ກ້າບອກ ບໍ່ກ້າສອນຈຸເຈົ້າໃດເນາະ. ໂດຍ ແຕ່ວ່າເພິ່ນ ເຮົາກະເອົາຄຳປາກຄຳເວົ້າຂອງເພິ່ນມາແນະນຳເຈົ້າ ມາບອກຈຸເຈົ້າຫັ້ນແຫຼະ ວ່າຊັ້ນຊະ. ໂດຍ ເນາະ ແຕ່ບໍ່ກ້າສອນເນາະ. ໂດຍ ບອກໂລດ ຂ້ອຍບໍ່ຮ້າຍດອກ. ໂດຍ ເວລາຂ້ອຍບອກແລ້ວໃຫ້ເຈົ້າເຮັດຕາມ. ໂດຍ ເນາະ. ໂດຍ ເພາະວ່າເພິ່ນ ຄຳປາກຄຳເວົ້າຂອງເພິ່ນຄືເລື່ອງຂອງ ອັນນ່າ ຜັກຫຍ້າຄາຄິງເນາະ. ໂດຍ ອີ່ຫຍັງແດ່ເພິ່ນກໍເປັນຫ່ວງເນາະ ເລື່ອງໝາກພິກຜັກພາຍ ເພິ່ນກໍຢາກໃຫ້ເຈົ້າປູກ ເພິ່ນກໍສົ່ງເສີມເຈົ້າເດີ. ໂດຍ ກໍຄືພືດຜັກອີ່ຫຍັງເພິ່ນຕະໜອກຕະໜ່າງ ເພິ່ນລົງທຶນຊື້ໃຫ້ ແຕ່ຕັ້ງໃຈເຮັດປູກໄປເນາະ. ຜັກ ໂດຍ ງາມຢູ່ບໍ່ຜັກ? ງາມ. ໝາກຖົ່ວງາມຢູ່ບໍ່ແຫຼະ? ງາມ. ແລ້ວກະໂຮຍຂີ້ເຖົ້າໃສ່ຄືເກົ່າເດີ ໝາກ ອັນນ່າ ໝາກຖົ່ວຫາ. ໂດຍ ບໍ່ໃຫ້ອັນນັ້ນມັນຂຶ້ນ ເອົາຂີ້ເຖົ້າແລ້ວຜຶກໆໃສ່ໂລດ ມັນກໍອອກເອງມັນດອກ. ໂດຍ ເປັນໃດ ມັນກໍອອກຢູ່ບໍ່ແຫຼະ ຂ້ອຍບອກເຈົ້າ. ບໍ່ ມັນບໍ່ເຫັນ. ຮະ? ອັນນີ້ກະເຈົ້າເອົາໃສ່ອັນນີ້ມັນໝົດແລ້ວ. ໃສ່ອີກ ໃສ່ອີກ ກັນໄວ້ເດີ ສອງສາມມື້ ໂດຍ ໂຮຍໃສ່ເທື່ອໜຶ່ງເດີ. ໂດຍ ເອົາໄປໂຮຍຜຶກໆໆໃສ່ເດີ. ໂດຍ ນັ້ນແຫຼະ ອັນນີ້ກະທາງແມ່ຕູ້ເພິ່ນເຄີຍເຮັດຢູ່ທາງອາເມລິກາພຸ້ນແຫຼະ ຢູ່ແມ່ຕູ້ USA ເພິ່ນກໍວ່າແນະນຳມັນສາວລີແບບຊີ້ເດີ ທາງພໍ່ຕູ້ແມ່ຕູ້ບຸນຈັນ ຄຳບຸນເຮືອງ ທາງແມ່ຕູ້ນົງ ຄຳບຸນເຮືອງ ກະເພິ່ນກໍບອກແນະນຳເຈົ້າມາຊີ້ແຫຼະ. ໂດຍ ເພິ່ນກໍຂຽນຂໍ້ຄວາມພຸ້ນແຫຼະມາບອກເນາະ. ໂດຍ ມາບອກວ່າເລື່ອງຂອງຜັກກະບໍ່ໃຫ້ລາວໃສ່ຫຼາຍ ເພິ່ນວ່າ ກະໃສ່ທຳມະດາເອົາ ໂຮຍໃສ່ ເຫັນມັນມາຕຶກມາຕອມ ເຫັນມັນເພຍມັນຂຶ້ນແລ້ວ ເອົາແບບຊີ້ແຫຼະ ເອົາໄປໂຮຍໃສ່ໂລດ. ໂດຍ ມັນກະຢູ່ບໍ່ໄດ້ ມັນມຸດມັດ ມັນຂິວ ບາງເທື່ອມັນກະຮ້ອນ. ໂດຍ ຂີ້ເຖົ້ານີ້ມັນຮ້ອນ ມັນແສບຮ້ອນເນາະ. ແມ່ນແລ້ວ. ນັ້ນແຫຼະ ຈະໃຫ້ເຈົ້າເຮັດວ່າຊັ້ນແຫຼະເດີ. ໂດຍ ທາງວາລາກໍມາບອກເລື່ອງຂ່າວດີຫັ້ນແຫຼະເດີ ມື້ນີ້ເດີ. ໂດຍ ດີໃຈນຳ ແຕ່ວ່າຊ່າງເພິ່ນບໍ່ຮູ້ວ່າຄາວຽກຫຼືຄາຫຍັງ ພີ່ນ້ອງເອີຍ ວາລາຊິໄປຕິດຕາມເບິ່ງອີກທີໜຶ່ງເດີ. ຖ້າເຫັນເຂົາກໍໃຫ້ເຂົາມາເຮັດໂລດເດີ. ໂດຍ ສົງໄສ ມັນສອງມື້ແລ້ວ. ສອງມື້ແລ້ວ. ໂດຍ ໄປຕາມເດີ. ໂດຍ ຢູ່ໃສເຮືອນ? ຫັ້ນເດ້ ເຮືອນນີ້ໃກ້ແລ້ວ ແຖວນີ້. ໃກ້ແລ້ວ ໄປຕາມຊະ ມາເຮັດຈັ່ງຊີ້. ຄາວຽກຈັ່ງໃດກະ ຂ້ອຍໄປຫາກິນຫາກໍລໍຖາມ ມັນບໍ່ເຫັນໄປເຮັດ. ເອົາ ນັ້ນແຫຼະ ຊິໂທຕາມເບິ່ງກ່ອນພີ່ນ້ອງເອີຍເນາະ. ໂດຍ ຢາກໃຫ້ມາເຮັດໄວໆ ຢ້ານ ຫາກອັນນີ້ກະຫຼົບແດດຫຼົບຝົນໄດ້ຢູ່ດອກພີ່ນ້ອງເອີຍ ກໍບໍ່ເປັນຫຍັງເນາະ. ໂດຍ ຕົງນີ້ເຮືອນຫຼັງນີ້ກໍໄດ້ ເວລາໜຶ້ງເຂົ້າໜຶ້ງນ້ຳກະເອົາມາໜຶ້ງເທິງນີ້ກໍໄດ້ເດີນີ້ ເວລາຕໍ່ໄປໜ້າຝົນເດີ. ແລ້ວກະເຮັດເຮືອນແລ້ວ ແລ້ວເກາະເອົາມາໃສ່ເຮັດຕົວນີ້ເປັນຊານ ຍ່າງຂຶ້ນນີ້ເລີຍເດີ. ໂດຍ ກໍໄດ້ເນາະ. ໂດຍ ຫຼືແນວໃດ ໃຫ້ເພິ່ນເຮັດກ່ອນ ເບິ່ງແບບເພິ່ນເຮັດກ່ອນເນາະ. ໂດຍ ພີ່ນ້ອງເອີຍ ແລ້ວເຮົາກໍຊິໃຫ້ເພິ່ນເຮັດຕາມອັນນ່າແບບເນາະ. ໂດຍ ພີ່ນ້ອງເອີຍ. ໂອ້ ໄດ້ເຮືອນໃຫຍ່ກໍດີໃຈ. ດີໃຈບໍ່? ດີໃຈ ກໍຢູ່ແຕ່ກີ້ຢູ່ກັບຜົວຍັງບໍ່ໄດ້. ອັນນີ້ກໍໄດ້ຊ່ຳນີ້ ໂອ້ ຈົນດີອົກດີໃຈ. ດີອົກດີໃຈຫຼາຍ. ໂດຍ ນອນກໍຫຼັບ. ໂດຍ ຝັນເດ້ ດີຢູ່ບໍ່? ດີ. ຝັນດີເນາະ. ໂດຍ ຝັນແນວໃດ ຝັນດີ? ຝັນດີກັບມ່ວນ. ຝັນມ່ວນ. ໂດຍ ຝັນດີຝັນມ່ວນວ່າຊັ້ນຊະ. ໂດຍ ກິນເຂົ້າແຊບນອນຫຼັບ. ໂດຍ ກິນເຂົ້າແຊບຈົນເບິດຕິບພຸ້ນແຫຼະເນາະ ຈົນເປືອງພຸ້ນແຫຼະເນາະ. ເອົ້າ ກິນເຂົ້າແຊບນອນຫຼັບກໍຕ້ອງຮູ້ຈັກເຮັດວຽກເຮັດງານນຳແມ່ນບໍ່ແຫຼະ? ໂດຍ ແມ່ນຊິນອນກິນແຕ່ເຂົ້າບໍ່ໄດ້ໃດເດີ. ຜູ້ເພິ່ນຊ່ອຍກໍເພິ່ນກໍສົ່ງເສີມເຈົ້າ ຄືວ່າຫຼ້າເວົ້າຫັ້ນແຫຼະເດີ. ໂດຍ ສົ່ງເສີມເຈົ້າໃຫ້ເຈົ້າມີວຽກເຮັດ. ໂດຍ ຫຼືວ່າມີອາຊີບທີ່ຍາມລະດູການເຮັດໄຮ່ເຮັດນາກະໄປເຮັດ ໄປຮັບຈ້າງຫັ້ນແຫຼະ ໄປເບິດທຸກຄົນເດີ. ໂດຍ ແມ່ນວ່າພໍມີເຂົ້າກິນແລ້ວຢູ່ເຮືອນຊື່ໆໄດ້ບໍ່ໄດ້ໃດ. ໂດຍ ເນາະ. ທາງເພິ່ນຊ່ອຍເພິ່ນກໍບໍ່ແມ່ນວ່າຊິ ອັນນ່າ ຊ່ອຍເຈົ້າຕະຫຼອດໃດ ບໍ່ແມ່ນວ່າເພິ່ນຊິມີເງິນມີຄຳຊ່ອຍເຈົ້າຕະຫຼອດໃດ. ເລື່ອງເງິນເລື່ອງຄຳກໍຄືແມ່ຕູ້ຫັ້ນແຫຼະ. ໂດຍ ທາງແມ່ຕູ້ USA ເພິ່ນກໍ ຮູ້ວ່າເພິ່ນເຮັດຫຍັງ ອັນນັ້ນຈັ່ງໄດ້ມາຊ່ອຍເຈົ້ານີ້. ເພິ່ນຂາຍມູນເກົ່າກິນໄດ໋ ເພິ່ນບໍ່ໄດ້ມີເງິນມີຄຳໄດ໋ ຂອງເພິ່ນຫັ້ນນະ. ເພິ່ນກໍອາຍຸຫຼາຍແລ້ວ ບໍ່ມີວຽກເຮັດງານທຳໄດ໋ ເພິ່ນກໍຢູ່ອາເມລິກາພຸ້ນໃດ໋. ໂດຍ ເພິ່ນຂາຍມູນເກົ່າ ຄືເປັນເງິນທອງທີ່ເພິ່ນຫາມາໄດ້ແຕ່ກີ້ຫັ້ນແຫຼະ. ແຕ່ກີ້ເພິ່ນກໍເປັນຄົນຂະຫຍັນໄດ໋ນະ ເພິ່ນຈັ່ງມາບອກເຈົ້ານີ້. ໂດຍ ເພິ່ນນະໄປຢູ່ອັນນ່າເມການີ້ ເວົ້າງ່າຍ ເພິ່ນມີມົກມີໃຈເນາະ ໄປແຕ່ ໄປມືເປົ່າໄດ໋ ເວົ້າງ່າຍຊະ. ໂດຍ ອອກຈາກບ້ານເຮົານີ້ໄປມືເປົ່າ ໄປເຮັດໄປສ້າງເອົາຢູ່ຂ້າງໜ້າ. ໂດຍ ເພິ່ນຍັງໄດ້ມີເງິນບັກຫຼາຍໆໜຶ່ງ ແລ້ວເພິ່ນກໍເກັບເອົາໄວ້ກິນໃນຍາມອັນນີ້ແຫຼະ ຍາມເພິ່ນອາຍຸຫຼາຍຄືວ່າຊີ້ແຫຼະ ເພິ່ນກໍໄດ້ຂາຍຂອງເກົ່າມາຊ່ວຍເຫຼືອຊຸມເຈົ້າເດີ. ໂດຍ ເມື່ອນະເພິ່ນມີໃດ໋. ໂດຍ ເພິ່ນຫາສະສົມໄວ້ແຕ່ກີ້ ຊື້ຄຳຊື້ຫຍັງໄວ້ແຕ່ຕອນມັນຖືກໆພຸ້ນ ຕອນນັ້ນບາດລະດອນສອງດອນ ເອີຍ ບາດລະ 100 200 ດອນແຕ່ກີ້. ໂດຍ ແລ້ວບາດນີ້ເພິ່ນເອົາມາຂາຍ ເພິ່ນກໍໄດ້ບາດໜຶ່ງກໍ 2000 ຊຸມື້ນີ້ ເອົາມາຊ່ອຍເຮືອນເຈົ້ານີ້ ບໍ່ແມ່ນທຳມະດາເດ້ນີ້ ມູນຄ່າແສນສອງແສນບາດພຸ້ນໃດ໋ນີ້. ແມ່ນ ລວມເຖິງດິນນີ້ ບໍ່ແມ່ນທຳມະດາເງິນ. ໄມ້ກໍແພງແລ້ວ. ຫຍັງກໍແພງແລ້ວ. ນັ້ນແຫຼະ ຢາກໃຫ້ເຈົ້າ ໂດຍ ຄິດເອົາ ບໍ່ແມ່ນວ່າ ໂດຍ ໄດ້ຂອງອັນມາອັນນ່າງ່າຍໆແຫຼະ ຢາກເຮັດແນວໃດກໍເຮັດບໍ່ໄດ້ໃດ໋. ໂດຍ ແມ່ນບໍ່ລະ? ຄົນຢູ່ບ້ານເວົ້າຂ້ອຍໄປ ມັນເວົ້າ ມັນຢູ່ຊື່ໆກໍໄດ້ເຮືອນໃຫຍ່ສອງຫຼັງ ເຮືອນນ້ອຍເຮືອນໃຫຍ່ກໍໄດ້. ຄົນຢູ່ບ້ານ ເວົ້າ ໂດຍ ອິດສາເຈົ້າບໍ່ລະ? ຄົນແຖວບ້ານນີ້ເວົ້າຂ້ອຍ ກໍຢູ່ຊື່ໆກໍໄດ້ເຮືອນກໍດີແລ້ວ. ບໍ່ໄດ້ເຮັດໄດ້ຫາຫຍັງຕິ. ໂດຍ ໄປເລາະຂໍເຂົ້າກິນຍັງໄດ້ເຮືອນເນາະ. ໂດຍ ຈັກຊິວ່າຈັ່ງໃດແຫຼະ. ໂດຍ ເຂົ້າກໍມີ ໝາກພິກ ເກືອ ແປ້ງນົວກໍມີ ກໍດີ ເນາະ. ມີກໍສົງສານ ມີຄົນກໍສົງສານ ຊ່ວຍເຫຼືອເຈົ້າ ຂ້ອຍກໍດີອົກດີໃຈ. ເພິ່ນວ່າຊີ້ນະ. ໂດຍ ເຂົາກໍຊິວ່າແຫຼະ ຍາລີແຕ່ກີ້ເລາະຂໍເຂົ້າຂໍນ້ຳ ຊຸມື້ໄດ້ເຮືອນໄດ້ຊານເນາະ. ໂອ້ຍ ຂ້ອຍຫັ້ນເວົ້າແຕ່ກີ້ກໍຄວາມທຸກຈົນຂ້ອຍຊິໄຫ້. ຄວາມທຸກອັນນີ້ກໍຈົນຢູ່ສະດວກສະບາຍ. ໄປຫາກິນຫານີ້ກໍໄດ້ກິນ. ໂດຍ ແຕ່ກີ້ໄປຫາກິນຍັງບໍ່ໄດ້ກິນ. ເປັນໃດ? ບໍ່ໄດ້ກິນ ບໍ່ມີເຂົ້າກິນກໍໄປແລກເຂົ້າ. ໂອ້ ໄປຂໍຢູ່ບ້ານ. ບ້ານເຮືອນກໍໃຫ້ ມັນກໍບໍ່ໃຫ້ ຂ້ອຍກໍຈົນຂ້ອຍໄຫ້. ຈັກຊິເຮັດໄດ້ລະຊະ. ເຈັບ ເຈັບກໍບໍ່ມີເຂົ້າກິນ. ອັນນີ້ກໍສາທຸບຸນຄຸນ ໂດຍ ຜູ້ໃຫຍ່ໃຈດີຊ່ວຍເຫຼືອ ຈົນ ໂດຍ ຂ້ອຍຈົນດີໃຈຫຼາຍ ໆ. ໂດຍ ພໍ່ໆແມ່ໆທັງສາມທ່ານນັ້ນແຫຼະເດີ. ໂດຍ ຜູ້ທີ່ເອັນດູເມດຕາສົງສານເຈົ້າເດີ. ໂດຍ ນັ້ນແຫຼະ ສູ້ຕໍ່ໄປບາດນີ້. ໂດຍ ຢ່າເຮັດໃຫ້ເພິ່ນຜິດຫວັງເດີ. ໂດຍ ຄືບໍ່ຫຼ້າບອກ ອັນນີ້ກໍຢາກໃຫ້ເຈົ້າໄດ້ຫັ້ນແຫຼະ ຄືວ່າ ໂດຍ ຄືມື້ນີ້ກໍມາແນະນຳເຈົ້າໃຫ້ເຈົ້າຖົມ ອັນນີ້ກໍຖົມ ກໍຖົມເຮືອນເຈົ້າເອງ. ໂດຍ ແມ່ນບໍ່ແຫຼະ? ແມ່ນ. ບໍ່ໄດ້ຖົມເຮືອນຂ້ອຍໃດ໋. ບໍ່ ຫັ້ນ ແລ້ວຊຸມເຈົ້າກໍພາກັນເຮັດເຮືອນຊຸມເຈົ້າແຫຼະ ບາດນີ້ເປັນເຮືອນຂອງຊຸມເຈົ້າແຫຼະ ແມ່ນບໍ່ແຫຼະ? ເຈົ້າບອກກໍບອກຂ້ອຍໄດ້. ແມ່ນແລ້ວ ເຈົ້າບອກ. ຂ້ອຍກໍດີໃຈ. ເຈົ້າບອກ ບໍ່ຖືກກໍບໍ່ຖືກກໍແມ່ນແລ້ວ. ນັ້ນແຫຼະ ກໍມີແຕ່ບອກຢາກໃຫ້ເຈົ້າໄດ້ຫັ້ນແຫຼະ. ໂດຍ ຂ້ອຍກໍບໍ່ໄດ້ມີ ແມ່ນແລ້ວ ຂ້ອຍກໍບໍ່ໄດ້ໄດ້ອີ່ຫຍັງຈາກເຈົ້າເດີ. ໂດຍ ຄືເພິ່ນຊ່ອຍນີ້ເດີ ຊິເວົ້າໃຫ້ຟັງເດີ. ໂດຍ ເພິ່ນ ສົມມຸດວ່າເພິ່ນຝາກມາ 1000 ເນາະ. ໂດຍ ເພິ່ນກໍໃຫ້ບໍ່ຫຼ້າ ບໍ່ແມ່ນວ່າເພິ່ນບໍ່ໃຫ້ເນາະ. ໂດຍ ໃຫ້ຄ່ານ້ຳມຸກນ້ຳມັນເດີ. ໂດຍ ຄ່າຢູ່ຄ່າກິນກະ 1000 ກະມຸງ 100. ໂດຍ ເຮົາກະທ່ຽວມາຫາເຈົ້າເນາະ. ໂດຍ ແລ້ວກະມາຕິດຕາມເຈົ້າ ມາອັບໂຫຼດເຈົ້າ ຫວັງອັນຍອດວິວ. ໂດຍ ຫວັງເງິນໃນຢູທູບ. ໂດຍ ມັນກໍບໍ່ໄດ້ບໍ່ຫຼາຍ ເຈົ້າຮູ້ບໍ່? ຖ່າຍເຈົ້ານີ້ 1000 ໄດ້ແຄ່ໜຶ່ງຫຼຽນໜຶ່ງໃດ໋ 1000 ຄົນເບິ່ງ ແລ້ວຜົນສຸດທ້າຍນີ້ໃຜໄດ້ຫຼາຍບາດນີ້? ກໍມີແຕ່ຊຸມເຈົ້າໄດ້ຄືເກົ່າ. ໂດຍ ທາງວາລາກໍມາເຜີຍແຜ່ເນາະ ແລ້ວກໍມາຕິດຕາມຊີວິດເຈົ້າ ເພື່ອຢາກໃຫ້ອັນຄົນເບິ່ງ ແລະ ເອັນດູເມດຕາເຈົ້າເນາະ. ໃນເມື່ອອັນນ່າ ຂ້ອຍແນະນຳເຈົ້ານີ້ກະເຈດຕະນາຂອງຜູ້ໃຫຍ່ເພິ່ນເດີ. ໂດຍ ຢາກໃຫ້ເຈົ້າໄດ້ມີຢູ່ມີກິນ ເພິ່ນສົ່ງເສີມເຈົ້າເດີ. ໂດຍ ສົ່ງເສີມເຈົ້າ ຢາກໃຫ້ອັນນ່າມີຢູ່ມີກິນເນາະ. ໂດຍ ທາງວາລານີ້ກະຢາກບອກຢູ່ ແຕ່ບໍ່ກ້າບອກເຈົ້າເນາະ. ບອກໂລດ ຂ້ອຍບໍ່ໃຫ້ ເພາະວ່າເຮົາກະເປັນຄົນແຄ່ມາຊ່ວຍເຫຼືອເນາະ ແຕ່ບໍ່ກ້າມາກ້າວກ່າຍຊີວິດຊຸມເຈົ້າ. ໂດຍ ແມ່ນບໍ່ແຫຼະ? ແມ່ນ ແຕ່ເພິ່ນບອກແນະນຳມາ ຢາກໃຫ້ເຈົ້າມີຮົ້ວມີສວນ ວາລາກໍມາບອກມາສອນເຮັດ ແມ່ນບໍ່ແຫຼະ? ແມ່ນແລ້ວ ສອນແນະນຳການເຮັດການປູກ ກັບດູແລເອົາ. ໂດຍ ເດີ ເນາະ. ໂດຍ ເພາະວ່າການຊ່ວຍເຫຼືອຄືວາລາເວົ້າຫັ້ນແຫຼະ ມັນກໍບໍ່ໄດ້ມີແຕ່ເຈົ້າເນາະ. ໂດຍ ຖ້າເຈົ້າເຮັດດີເຈົ້າກະຕໍ່ຍອດຕົວເອງໄດ້ ເພິ່ນໃຫ້ສ່ຳນີ້ແຫຼະ ຕໍ່ຍອດໃນຊີວິດ ດູແລລ້ຽງຄອບຄົວໄດ້ຫັ້ນແຫຼະ. ໂດຍ. ແມ່ນບໍ່? ແມ່ນແລ້ວ. ໃນມື້ໜ້າມື້ໃນເນາະ. ໂດຍ. ບໍ່ແມ່ນວ່າຊ່ອຍແລ້ວແຫຼະ ມາຢ້ຽມຢາມ 2-3 ເດືອນຜ່ານມາ ອັນນີ້ກະເບິດ ອັນນັ້ນກະເບິດ ອັນນັ້ນກະຂາຍ ບໍ່ໄດ້ໄດ໋ວ່າຊັ້ນ. ໂດຍ. ຄັນເປັນວ່າຊັ້ນແລ້ວ ເຮົາບໍ່ຊ່ອຍອີກ ເຂົ້າໃຈນະ ເຮົາຊ່ອຍແຕ່ຄົນຢາກໄດ້ຢາກມີ. ໂດຍ. ແລ້ວກະສອນອາຊີບໃຫ້ ຄືຊີ້ແຫຼະ ປູກຝັງລ້ຽງສັດ ແລ້ວຊິມີຫຍັງ. ໂດຍ. ບ້ານເຮົາກະໄດ້ ມັນບໍ່ມີວຽກເຮັດງານທຳເນາະ. ໂດຍ. ໃນເມື່ອໄດ້ສ່ຳນີ້ກະຕັ້ງໃຈຕໍ່ຍອດ ຫາຢູ່ຫາກິນຕໍ່ໄປ. ອັນນີ້ເຄີຍເວົ້າລູກ ລູກເອີຍ ເຮັດ ແມ່ຕູ້ພໍ່ຕູ້ມັນຢາກເຫັນ ດຸ ເພິ່ນຢາກເຫັນ. ໂດຍ. ເອົາອີກແລ້ວພີ່ນ້ອງເອີຍ. ມັນເຮັດໂລດລູກເອີຍ. ຕື່ນແຕ່ດຶກ ເຮັດວຽກເຮັດງານ. ຫັ້ນເດ ພີ່ນ້ອງ. ຄອຍບອກລູກ. ດີແລ້ວ. ແມ່ກໍຊ່ອຍ ແມ່ບໍ່ປະ ມັນບໍ່ປະດອກ. ແມ່ເຈົ້າ. ໂດຍ. ແມ່ເຈົ້າບໍ່ປະ. ແມ່ຂ້ອຍເອງນີ້ ຂ້ອຍເວົ້າລູກ ຂ້ອຍຊ່ອຍລູກ. ໂດຍ. ຂ້ອຍບໍ່ ໂດຍ ມາປະ. ເວົ້າມັນອີກແລ້ວ ໂອ້ຍ ພີ່ນ້ອງເອີຍ ເມື່ອຍເດ້ ເພິ່ນຢາກເຫັນນະຊິ. ໂດຍ. ໂອ້ຍ ຕາຍແລ້ວ ບອກແດ່ເດີລູກເຕົ້າ. ໂດຍ. ອັນນີ້ກໍຄືພໍ່ຕູ້ແມ່ຕູ້ເພິ່ນນັ້ນນະ ຂຽນຂໍ້ຄວາມມາຫາວ່າ ອັນໃຜຕັ້ງໃຈຮຽນແຫຼະຊິໄດ້ເງິນພິເສດ. ໂດຍ. ເດີ ຖ້າໃຜບໍ່ຕັ້ງໃຈຮຽນແຫຼະ ເພິ່ນບໍ່ໃຫ້ ເພິ່ນວ່າ. ໂດຍ. ເດີ ເຂົ້າໃຈນະ ເຂົ້າໃຈນະ. ເຂົ້າໃຈ. ໄປບອກນ້ອງເຈົ້າເດີ ສອງຄົນນະເດີ. ໂດຍ. ໄປໂຮງຮຽນເດ້ບັດນີ້ ຄູ່ມື້ເດີ ສາຍພອນ. ມື້ນີ້ວັນຫຍັງນີ້ຈັ່ງຢຸດນີ້? ອັນນີ້ວັນສຸກ. ໂອ້ ວັນສຸກ. ໂດຍ. ເອົ້າ ວັນສຸກຍັງເຂົ້າໂຮງຮຽນນີ້ ຊິຢຸດແນວໃດນີ້? ມັນຢຸດ ຂ້ອຍອັນຊ່ອຍອັນນີ້ ຊ່ອຍເຮັດ ຊ່ອຍຂ້ອຍນີ້. ໂອ້ ຖົມດິນນີ້ນະ. ຖົມດິນນີ້. ຖົມໄດ້ຫຼາຍຈັກລົດແລ້ວນະ? ຮະ? ອັນນີ້ ລໍຄັນ ລໍອັນນີ້. ຖົມໄດ້ຈັກລົດຫັ້ນນະ? ຂ້ອຍຖົມມານີ້. ພາກັນເຮັດເດີ. ໂດຍ. ມາມື້ອື່ນມື້ຮືໃຫ້ມັນໄດ້ຫຼາຍໆເດີ ຖ້າໄດ້ແຕ່ເທົ່ານີ້ແນ່ ໂດຍ ບໍ່ໄດ້ໃດ. ໂດຍ. ເອົາ ໂອເຄເດີ. ໂດຍ. ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນບາດນີ້ເດີ ຊິໄດ້ຈົບຄລິບກ່ອນເນາະ ເພາະວ່າວາລາຊິພາອັນນ່າ ໄປເມືອບ້ານຫັ້ນແຫຼະພີ່ນ້ອງເອີຍ ພາໄປອັນເຮັດບຸນເຮັດທານເດີ. ໂດຍ. ຊິໄປຖວາຍສັງຄະທານຢູ່ທາງບ້ານພຸ້ນແຫຼະ. ໂດຍ. ອັນນ່າ ຖວາຍຍອດສໍຜ້າໃຫ້ທາງແມ່ໆທັງສາມທ່ານເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ. ສາທຸ. ເອົາ ໂອເຄ. ສາທຸ ຜູ້ໃຫຍ່ໃຈດີ. ໂດຍ. ຮອດສົງການເດີ ຜູ້ໃຫຍ່ໃຈດີ. ແມ່ທອນແກ້ວກັບແມ່ຕູ້ຢວດເອ ແມ່ຕູ້ນົງ. ໂດຍ. ພໍ່ຕູ້ຈັນຄຳບຸນເຮືອງ. ໂດຍ. ແມ່ສະດີຮອດສົງການ ແມ່ສະດີໄປຫຼິ້ນສົງການເດີ ມື້ນີ້ມີຄວາມສຸກຄວາມສະອາດ ໄດ້ເຮືອນໃຫຍ່ ໄດ້ເຮືອນນ້ອຍ ມີ ແມ່ສະດີມັນໄປຫຼິ້ນສົງການ ບໍ່ມີເງິນລະ ແມ່ສະດີໄປຫຼິ້ນເດີ ຊິໄປວັດບ້ານລົມທາຍ ບ້ານຈຸດຊຸມ. ໂອ້ ອາຊິຄອບເພິ່ນຊິໄປຫຼິ້ນບຸນສົງການ. ຄອບແມ່ຕູ້ພໍ່ຕູ້ ບໍ່ມີເງິນລະຂ້ອຍຊິໄປ ແມ່ຕູ້. ມັນຂ້ອຍມັນຢາກໄປ ຂ້ອຍໄປຖວາຍແມ່ຕູ້ພໍ່ຕູ້ ມັນບ້ານລົມທາຍ ບ້ານຈຸດຊຸມເດີ. ໂອ້ ທີ່ມີວັດຫັ້ນເນາະ. ໄປວັດໄປວາ. ໂອ້ ເຈົ້າຢາກໄປວັດໄປວາ. ໂດຍ. ແລ້ວເຮັດແນວໃດ ເວົ້າດູ ຂ້ອຍບໍ່ເຂົ້າໃຈ ຟັງຕັ້ງນານງົງຢູ່. ໂດຍ. ແລະຄອບເພິ່ນ ຄອບແມ່ຕູ້ພໍ່ຕູ້. ໂອ້ ຊິໄປທ່ຽວບຸນປີໃໝ່. ໄປທ່ຽວບຸນປີໃໝ່ ບໍ່ມີເງິນລະຂ້ອຍຊິໄປເດີ. ບໍ່ມີເງິນກໍຊິໄປ. ໂດຍ. ແລ້ວເຮັດແນວໃດບາດນີ້? ຊິໄປບຸນສົງການ. ໄປບຸນສົງການ. ໂດຍ. ແລ້ວໄດ້ລະບາດນີ້ ເອົາ ແນວໃດ? ໄປບຸນສົງການ ຊິຄອບແມ່ຕູ້. ໂອ້ ແມ່ຕູ້ນົງກັບແມ່ຕູ້ເຢດເອ ແມ່ທອນແກ້ວ ແມ່ພໍ່ຕູ້. ແລ້ວຢາກໄດ້ ບໍ່ມີເງິນເຮັດບຸນວ່າຊີ້ບໍ່? ຂ້ອຍບໍ່ມີເງິນຊິຫຼິ້ນ ລະຂ້ອຍຊິໄປ. ອ້າວ ບໍ່ມີເງິນຊິຫຼິ້ນ ແລ້ວຊິໄປນະ? ໄປບຸນ. ບໍ່ມີເງິນຫຼິ້ນ ໄປບຸນກໍຊິໄປຫຼິ້ນເຮັດຫຍັງ ຢູ່ຊື່ໆບໍ່ໄດ້ບໍ່? ຫາກຈະໄປເຮັດບຸນວ່າຊີ້ບໍ່? ໄປ ຂ້ອຍໄປຫົດພະ. ໂອ້ ໄປຫົດພະຊື່ ໆ. ໂດຍ. ໄປຖວາຍແມ່ຕູ້ພໍ່ຕູ້ ຂ້ອຍມັນໄດ້ແມ່ຕູ້ຊ່ວຍເຫຼືອຂ້ອຍ. ໂອ້ ຢາກໄປກາບພະ. ໂດຍ. ຢາກໄປຂອບບຸນຂອບຄຸນເພິ່ນ. ໂດຍ. ຜ່ານພະເນາະ. ໂດຍ. ໂອ້ ແລະໃຜຊິພາໄປລະບາດນີ້? ມີລົດມີລາງ. ມີລົດ. ລົດຫຍັງເຂົາ? ລົດໄຖ. ລົດບ້ານນີ້. ລົດໄຖນະ. ໂດຍ. ເຂົາຊິພາໄປ. ໄປນຳໝູ່. ແລ້ວເຂົາວ່າບໍ່ມີ ເຂົາເກັບຄົນເທົ່າໃດນະ? ມັນເກັບມັນ 50 ຄົນໜຶ່ງນະ. ໂດຍ. ຊະນະກໍຊິເອົາເງິນໃຫ້ເດີ ໄປບຸນເດີ. ໂດຍ. 50 50 ນີ້ໄປໄດ້ຈັກຄົນ 50? ຂ້ອຍໄປຜູ້ດຽວ. ເອີ ຄືບໍ່ພາລູກໄປນຳເບິດສາມ? ບໍ່ ມັນບໍ່ໄປ. ເອີ ມັນບໍ່ໄປເນາະ. ມັນຢ້ານຄົນຫຼາຍ. ເອີ ມັນຢ້ານຄົນຫຼາຍ. ໂດຍ ຄົນປ່າໂຕນີ້ນະ. ຮະ ມັນບໍ່ເຄີຍໄປ. ຢ້ານຮອດຄົນເດ້. ຂ້ອຍໄປຜູ້ດຽວ. ເອີ ເອົາ ຊັ້ນນະກະຊິມອບເງິນໃຫ້ເດີ ສາເດີ. ໂດຍ. ອ່ະ ກະເງິນທາງອັນພໍ່ຕູ້ແມ່ຕູ້ຫັ້ນແຫຼະເດີ. ໂດຍ. ອັນເງິນອັນນ່າ ເພິ່ນຝາກມາໄວ້ເຮັດເຮືອນເຮັດຊານເຈົ້ານີ້ແຫຼະເດີ ຊື້ເຂົ້າຊື້ນ້ຳ ແຕ່ກະຊິແບ່ງໃຫ້ເດີ. ໂດຍ. ແບ່ງໃຫ້ໄປກາບຂໍພອນນຳພະເດີ. ໂດຍ. ຂໍພອນໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ຜູ້ໃຫຍ່ທີ່ຊ່ວຍເຫຼືອເດີ. ໂດຍ. ຄືພໍ່ຕູ້ແມ່ຕູ້ເນາະ. ໂດຍ. ແລະພໍ່ ອັນນ່າ ແມ່ຕູ້ USA ເນາະ. ໂດຍ. ແລ້ວກະແມ່ທ່ອນແກ້ວເດີ. ໂດຍ. ຜູ້ໃຫຍ່ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ເອີ ຊັ້ນນະກະ ເອົ້າ ຊິໃຫ້ເດີ ຊະເດີ. ໂດຍ. ເອົາໄປໄດ້ ອັນນີ້ ແມ່ນບໍ່? ແມ່ນແລ້ວ. ໄປບຸນຫັ້ນແຫຼະ ເອົາໄປ ແລ້ວກະມາໄປ ແລ້ວກະເວົ້າແນວໃດກໍມາເວົ້າໃຫ້ຟັງແດ່ເດີ ຂໍພອນແນວໃດເດີ. ໂດຍ. ໄດ້ຍິນບໍ່? ໄດ້ຍິນແລ້ວ. ອ້າວ ໂອເຄ ພີ່ນ້ອງເອີຍ ຊິມອບເງິນໃຫ້ເພິ່ນກ່ອນ. ອັນນີ້ກໍເປັນເງິນຂອງແມ່ຕູ້ເດີ. ໂດຍ. ແມ່ຕູ້ນົງຫັ້ນແຫຼະເດີ. ໂດຍ. ເພິ່ນຝາກມາວ່າ ເອົາມາເຮັດຍໍເຮືອນຍໍຫຍັງຫັ້ນແຫຼະ. ໂດຍ. ແຕ່ວ່າມັນເຫຼືອແຫຼະ ເຮົາກໍຊິສົມທົບເຂົ້າໄປຊື້ອັນເຄື່ອງຂອງເດີ. ໂດຍ. ເປັນປາກະປ໋ອງ ປານັ້ນປານີ້ເນາະ. ໂດຍ. ປາແດກເນາະ ແລະເຂົ້າສານນຳເດີ. ໂດຍ. ເອົາ 50 ນີ້ ອັນນັ້ນເດີ. ສາທຸ. ເອົາໄປທ່ຽວບຸນ. ໂດຍ. ແມ່ນເອົາໄປທ່ຽວແຫຼະ ໄປ ຢາກໄປກາບພະວ່າຊັ້ນຊະ. ໂດຍ. ໃນບ້ານນີ້ບໍ່ມີພະເນາະ. ໂດຍ ບໍ່ ມັນມີ. ໂດຍ ຢາກໄປກາບວັດ ພີ່ນ້ອງເອີຍ. ໂດຍ. ຢາກໄປ ສາທຸເດີ. ຜູ້ໃຫຍ່ໃຈດີໃຫ້ຂ້ອຍເງິນ ແມ່ຕູ້ ທຸກຍ າກ ແມ່ຕູ້ ນົງ ແມ່ຕູ້ນົງ ພໍ່ຕູ້ບຸນຈັນ ພໍ່ຕູ້ຈັນຄຳບຸນເຮືອງ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້. ສາທຸ. ໃຫ້ລ່ຳໃຫ້ລວຍ. ສາທຸ. ໃຫ້ລ່ຳໃຫ້ລວຍເດີແມ່ຕູ້ ຕໍ່ໜ້າເຈົ້າຢູ່ເຮືອນເຮົາ ຢູ່ເຮືອນຢູ່ອັນນີ້ກະ ໃຫ້ຢູ່ດີມີແຮງ ຢູ່ດີມີແຮງເດີ ໃຫ້ສະດວກສະບາຍ. ເອີ ສະດວກສະບາຍ ເຈົ້າຢູ່ ໃຫ້ຫາຍ ອາຍຸໝັ້ນ ຫາຍເຈັບຫາຍໄຂ້. ໂດຍ ອາຍຸໝັ້ນຂວັນຍືນເດີແມ່ຕູ້. ສາທຸ. ເງິນໂຕນີ້ຂ້ອຍຊິໄປ ເຮັດບຸນ ສົ່ງການເຮັດບຸນ ແມ່ຕູ້ ພໍ່ຕູ້ ແມ່ທ່ອນແກ້ວ ແມ່ຕູ້ USA ຂ້ອຍບໍ່ລືມເດີ ແມ່ຕູ້ກໍຊ່ວຍເຫຼືອຂ້ອຍກໍທຸກຍາກ ຂ້ອຍໄດ້ເຮືອນໄດ້ອັນນີ້ກໍໄດ້ຫຼາຍຢ່າງແລ້ວ ແມ່ຕູ້ຂ້ອຍບໍ່ລືມ. ສາທຸໃຫ້ ສາທຸ ແມ່ຕູ້ເດີ ອາຍຸໝັ້ນຂວັນຍືນເດີ. ສາທຸ ຕໍ່ໜ້ານີ້ ສາທຸ ໃຫ້ເພິ່ນຫາຍເນາະ. ໂດຍ. ເຈັບເປັນເອັນອຸ່ນກໍໄດ້ເນາະ. ໂດຍ. ຕອນນີ້ເພິ່ນກະດີຂຶ້ນແລ້ວ ແຕ່ວ່າຂໍໃຫ້ຫາຍວັນຫາຍຄືນ ຂໍໃຫ້ດີເປັນປົກກະຕິຫັ້ນແຫຼະເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ໃຫ້ທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.